ຄ່າໃຊ້ຈ່າຍເຮົາກໍຊິປະມານໃນ 20 ບາດພີ່ນ້ອງ ແຕ່ລະວັນເດ້ 20 ບາດເນາະ. ກໍຄືແບບວ່າຖ້າສູງສຸດກໍປະມານແບບ 40 ບາດຈັ່ງຊີ້ນະ ແຕ່ສ່ວນຫຼາຍກໍຊິປະມານ 20 ກວ່າບາດນີ້ແຫຼະພີ່ນ້ອງ. ເຮົາກໍຊິໄປຫາຊື້ແນວແບບວ່າກິນຮອງທ້ອງກ່ອນ ພະຍາຍາມແບບວ່າປະຢັດໃຫ້ໄດ້ຫຼາຍທີ່ສຸດ. ຄ່າໃຊ້ຈ່າຍແຕ່ລະຄົນກໍຊິບໍ່ຄືກັນ ເຮົາເອງເຮົາກໍມີຄ່າສົ່ງກັບບ້ານໃຫ້ລູກເນາະ ແລ້ວກໍມີຄ່າຫ້ອງ ກໍດີແດ່ ແຕ່ຄ່າຫ້ອງກໍເຈົ້ານາຍກໍຊ່ອຍ ເຈົ້ານາຍຊ່ອຍ 1,100 ພີ່ນ້ອງ. ກໍຖືວ່າຍັງດີເນາະ ທີ່ແບບວ່າເຈົ້ານາຍທີ່ເພິ່ນເຫັນອົກເຫັນໃຈເຮົາພີ່ນ້ອງ ແບບວ່າຄ່າເຊົ່າຫ້ອງເຮົາຫຍັງມັນກະຄ່ອນຂ້າງທີ່ຈະແພງຈັ່ງຊີ້ນະ ເພິ່ນກະເລີຍແບບວ່າຊ່ອຍເຮົາແບບຊີ້ເນາະ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກະຊິມາເວົ້າປະສົບການທີ່ແບບວ່າມາຫາເງິນຢູ່ທີ່ປະເທດໄທພີ່ນ້ອງ ແລ້ວກະມາເວົ້າຄ່າໃຊ້ຈ່າຍແຕ່ລະວັນຂອງເຮົາ. ຄືອັນນີ້ກໍຕ້ອງເຂົ້າໃຈກ່ອນວ່າຄ່າໃຊ້ຈ່າຍແຕ່ລະວັນຂອງຄົນເຮົາມັນກະບໍ່ຄືກັນເນາະ. ບາງຄົນອາດຈະຄ່າໃຊ້ຈ່າຍແບບເປັນ 100 200 ແຕ່ລະວັນແບບຊີ້ນະ. ບາງຄົນກໍແບບວ່າທຳງານທີ່ແບບວ່າຊື້ກິນເອງແບບຊີ້ເນາະ. ສ່ວນເຮົານີ້ເຮົາທຳງານຮ້ານອາຫານນີ້ກິນກັບໄອ້ເຈົ້ານາຍພີ່ນ້ອງ. ແຕ່ວ່າຄ່າໃຊ້ຈ່າຍທີ່ເຮົາຕ້ອງຈ່າຍແຕ່ລະມື້ນີ້ ຄືແບບວ່າຍາມມື້ເຊົ້າເນາະ ຍາມມື້ເຊົ້າເຮົາຕື່ນມາແລ້ວເຮົາແບບວ່າຫິວເຂົ້າແບບຊີ້ນະ ເພາະວ່າເຮົາໄປທຳງານແລ້ວກິນເຂົ້າປະມານ 10 ໂມງພີ່ນ້ອງ. ແຕ່ວ່າຕອນນີ້ກໍເວລາແບບວ່າ 8 ໂມງເນາະ ເຮົາກໍເລີ່ມແບບຫິວເຂົ້າ ເຮົາກໍຕ້ອງຫາຫຍັງກິນແບບວ່າລອງທ້ອງກ່ອນ ເພາະວ່າຢ້ານເປັນກົດໄຫຼຍ້ອນອີ່ຫຍັງແບບຊີ້ນະ. ຄ່າໃຊ້ຈ່າຍເຮົາກໍຊິປະມານໃນ 20 ບາດພີ່ນ້ອງ ແຕ່ລະວັນເດ້ 20 ບາດເນາະ. ກໍຄືແບບວ່າຖ້າສູງສຸດກໍປະມານແບບ 40 ບາດຈັ່ງຊີ້ນະ ແຕ່ສ່ວນຫຼາຍກໍຊິປະມານ 20 ກວ່າບາດນີ້ແຫຼະພີ່ນ້ອງ. ເຮົາກໍຊິໄປຫາຊື້ແນວແບບວ່າກິນຮອງທ້ອງກ່ອນ ພະຍາຍາມແບບວ່າປະຢັດໃຫ້ໄດ້ຫຼາຍທີ່ສຸດພີ່ນ້ອງ ເພາະວ່າຄ່າໃຊ້ຈ່າຍກໍຄືຢ່າງເຮົາເວົ້າ ຄ່າໃຊ້ຈ່າຍແຕ່ລະຄົນກະຊິບໍ່ຄືກັນ. ເຮົາເອງເຮົາກະມີຄ່າສົ່ງກັບບ້ານໃຫ້ລູກເນາະ ແລ້ວກະມີຄ່າຫ້ອງ ກະດີແດ່ ແຕ່ຄ່າຫ້ອງກະເຈົ້ານາຍກະຊ່ອຍ ເຈົ້ານາຍຊ່ອຍ 1,100 ພີ່ນ້ອງ. ກະຖືວ່າຍັງດີເນາະ ທີ່ແບບວ່າເຈົ້ານາຍທີ່ເພິ່ນເຫັນອົກເຫັນໃຈເຮົາພີ່ນ້ອງ ແບບວ່າຄ່າເຊົ່າຫ້ອງເຮົາຫຍັງມັນກະຄ່ອນຂ້າງທີ່ຈະແພງຈັ່ງຊີ້ນະ ເພິ່ນກະເລີຍແບບວ່າຊ່ອຍເຮົາແບບຊີ້. ຕອນນີ້ເຮົາກະລົງມາຈາກຫໍພັກເປັນທີ່ຮຽບຮ້ອຍເນາະ ແລ້ວກະຊິເດີນທາງໄປຫາຊື້ແນວຢູ່ແນວກິນແບບວ່າຮອງທ້ອງກ່ອນເນາະ. ຄືຍາມມື້ເຊົ້າແບບວ່າເຮົາກະແບບຕື່ນຂຶ້ນມາແລ້ວເຮົາກະຫິວແລ້ວພີ່ນ້ອງ. ອີກຢ່າງເຮົາກະບໍ່ຢາກອົດເຂົ້າເຊົ້າ ເພາະວ່າເຮົາຢ້ານເປັນກົດໄຫຼຍ້ອນເນາະ ເພາະວ່າເຮົາເຄີຍເປັນຫັ້ນນະ ເຮົາກະເລີຍວ່າບໍ່ຢາກອົດແບບຊີ້ນະ. ເພາະວ່າມັນກະບໍ່ໄດ້ເບິດຫຼາຍພີ່ນ້ອງ ມັນກະເບິດປະມານແບບວັນໜຶ່ງກໍປະມານ 20 ບາດ ບາງມື້ອາດຈະມີແດ່ 30 ບາດແບບຊີ້ນະ ຕໍ່ວັນແບບຊີ້ນະ. ເພາະວ່າເຮົາຈຳເປັນຕ້ອງຊື້ກິນເດ້ພີ່ນ້ອງ ເພາະວ່າຍາມມື້ເຊົ້ານີ້ກວ່າເຮົາຊິໄດ້ກິນເຂົ້າເນາະ ກະປະມານ 10 ໂມງ ເພາະວ່າເຮົາເຂົ້າງານ 9 ໂມງແບບຊີ້ນະ. ເພື່ອຊິຕຽມຂອງແລ້ວອີ່ຫຍັງແລ້ວ ເຮົາຈັ່ງໄດ້ແບບເຮັດກັບເຂົ້າກັບນ້ຳກິນ. ເຮົາກໍເລີຍວ່າໄປຫາຊື້ຫຍັງແບບວ່າຮອງທ້ອງກິນດີກວ່າແບບຊີ້ນະ. ມື້ນີ້ກະອາກາດຄ່ອນຂ້າງທີ່ຈະດີພີ່ນ້ອງ ອາກາດແບບວ່າລົມເນາະ ບັນຍາກາດດີເລີຍມື້ນີ້ ແບບວ່າເຮັດໃຫ້ແບບວ່າເຮົາບໍ່ຮ້ອນຊີ້ນະ. ແບບວ່າເຮົາເຮັດງານບາງມື້ກໍຮ້ອນ ຮ້ອນພີ່ນ້ອງ ເພາະວ່າຊ່ວງນີ້ມັນກະໃກ້ຊິສົງການແລ້ວເນາະ ມັນກະອາກາດມັນກະຮ້ອນ ກະເປັນທຳມະດາພີ່ນ້ອງ ຕາມເດືອນຕາມປີເນາະ. ນັ້ນແຫຼະພີ່ນ້ອງ ກະບັນຍາກາດກະປະມານນີ້ ແລ້ວເຮົາກະຊິເດີນທາງໄປເຊເວັ່ນ ຫຼືວ່າບາງມື້ກະອາດຈະຂ້າມໄປຕະຫຼາດ ບາງມື້ເຮົາກະບໍ່ໄດ້ຂ້າມໄປຕະຫຼາດ ເພາະວ່າຕະຫຼາດຂ້າມໄປລົດຫຼາຍ ເຮົາກໍເລີຍບໍ່ຂ້າມ. ສ່ວນຫຼາຍເຮົາກໍຊິແບບເຂົ້າໄປໃນເຊເວັ່ນ ເພາະວ່າບ່ອນທີ່ເຮົາເຮັດງານນະ ເຮົາຜ່ານເຊເວັ່ນທຸກມື້ພີ່ນ້ອງ ກໍເລີຍແບບວ່າໃກ້ ແລ້ວກະຂອງຢູ່ຂອງກິນກໍຄ່ອນຂ້າງທີ່ຈະສະດວກສະບາຍແບບຊີ້ນະ. ເຮົາກໍເລີຍວ່າ ຍາມມື້ເຊົ້າຊື້ກິນມັນກະບໍ່ໄດ້ເບິດຫຼາຍແບບຊີ້ນະ ກໍເລີຍແບບວ່າຕັດສິນໃຈແບບຊື້ກິນທຸກມື້ຍາມມື້ເຊົ້າແບບຊີ້ນະ. ແຕ່ສຳລັບບາງຄົນອາດຈະແບບຍາມມື້ເຊົ້າອາດຈະບໍ່ຢາກເນາະ ແຕ່ສຳລັບເຮົາ ເຮົາຕື່ນມາແລ້ວເຮົາຢາກເຂົ້າ ບໍ່ຮູ້ວ່າເປັນຫຍັງ ແລ້ວກະຄືຢ່າງເຮົາເວົ້າວ່າ ອີກຢ່າງເຮົາກໍຢ້ານແບບວ່າເປັນແບບວ່າກົດໄຫຼຍ້ອນຊີ້ນະ ເພາະວ່າເຮົາເຄີຍເປັນຕັ້ງແຕ່ແບບ 6-7 ປີທີ່ແລ້ວພີ່ນ້ອງ ເຄີຍເປັນ ແລ້ວກໍເລີຍແບບວ່າຢ້ານເປັນ ເຮົາກໍເລີຍຄິດວ່າ ຖ້າເກີດວ່າເປັນແລ້ວມັນແບບວ່າຊິເສຍເງິນຫຼາຍເດ້ ຮັກສາໂຕແບບຊີ້ນະ ດີກວ່າເຮົາແບບວ່າເປັນແບບຊີ້ນະ ເພາະວ່າໂລກໄພໄຂ້ເຈັບເນາະ ພໍເປັນແລ້ວມັນກະຍາກເດ້ພີ່ນ້ອງ. ອີກຢ່າງເຮົາກະ ເຮົາມາເຮັດງານເຮັດຫຍັງເນາະ ຖ້າເປັນໄປໄດ້ເຮົາກໍຢາກຢູ່ດີມີແຮງຫັ້ນນະ ບໍ່ຢາກເປັນນັ້ນເປັນນີ້ ແຕ່ວ່າມັນກະຄືວ່າແຫຼະ ມັນກະແລ້ວແຕ່ຮ່າງກາຍເຮົາ ກະຊິພະຍາຍາມແບບວ່າພັກຜ່ອນໃຫ້ຫຼາຍພີ່ນ້ອງເນາະ ເພາະວ່າຢ້ານແບບວ່າເປັນນັ້ນເປັນນີ້ມາຫາເງິນແບບຊີ້ນະ ເຮົາເປັນນັ້ນເປັນນີ້ມາກະຍາກ ເສຍເງິນເສຍຫຍັງອີກພີ່ນ້ອງ. ນັ້ນແຫຼະ ຊີວິດໃນປະເທດໄທກໍບໍ່ຫຍັງຫຼາຍພີ່ນ້ອງ ຢູ່ໄທກໍຢູ່ສະດວກສະບາຍພີ່ນ້ອງ ແລ້ວກໍເວລາເຮົາມາຫາເງິນຫາຫຍັງກໍພະຍາຍາມແບບວ່າປະຢັດ ຄຳວ່າປະຢັດນີ້ກໍປະ ກໍບໍ່ແມ່ນວ່າບໍ່ຊື້ຫຍັງເລີຍເດ້ພີ່ນ້ອງ ກໍມີແດ່ເນາະ ແຕ່ວ່າຢ່າຊື້ແບບຊະຊາຍ ຫຼືວ່າຊື້ແບບວ່າຂອງຟຸມເຟືອຍແບບຊີ້ນະ. ບໍ່ແມ່ນວ່າປະຢັດ ໂອ້ ບໍ່ຊື້ຫຍັງເລີຍ ໂອ້ ເປັນໄປບໍ່ໄດ້ພີ່ນ້ອງ. ເຮົາກໍຕ້ອງຫາມາ ເຮົາກໍຕ້ອງໃຊ້ຈ່າຍ ແຕ່ວ່າເຮົາຕ້ອງແບບໃຊ້ຈ່າຍໃຫ້ເປັນເນາະ. ຕອນນີ້ເຮົາກໍເດີນທາງມາຮອດເຊເວັ່ນອີເລເວັ່ນພີ່ນ້ອງ ດຽວເຂົ້າໄປໃນເຊເວັ່ນເນາະ. ໃນເຊເວັ່ນນີ້ກໍຄ່ອນຂ້າງທີ່ຈະໃຫຍ່ພີ່ນ້ອງ ສັງເກດເບິ່ງເຊເວັ່ນໃນຢູ່ປະເທດໄທອະ ໃຫຍ່ເກືອບທຸກສາຂາພີ່ນ້ອງ. ເຂົ້າມານີ້ຂອງຢູ່ຂອງກິນຄ່ອນຂ້າງທີ່ຈະຫຼາຍພີ່ນ້ອງ. ເຂົ້າມາເຮົາກໍດົງໆໃສ່ຂະໜົມໂລດ ເພາະວ່າເຮົາຄິດຢູ່ແລ້ວວ່າເຮົາຊິກິນຂະໜົມຫັ້ນນະພີ່ນ້ອງ. ນີ້ເລີຍ ມີຂະໜົມເຮົາຊິກິນເນາະ ລາຄາປະມານ 32 ບາດ. ຖົງນີ້ກະ ໂອ້ ຂະໜົມນີ້ກະໜ້າເປັນຕາແຊບພີ່ນ້ອງເນາະ. ຖົງນີ້ກະປະມານ 17 ບາດ 17 ບາດເນາະ. ຂະໜົມກະຫຼາຍໆພີ່ນ້ອງ ຢູ່ໃນເຊເວັ່ນເນາະ. ບໍ່ຮູ້ວ່າຊິກິນຫຍັງ ເວລາເຮົາເຂົ້າມາຊິ ຂອງຢູ່ຂອງກິນມັນຄ່ອນຂ້າງທີ່ຈະຫຼາຍພີ່ນ້ອງ ສະດວກສະບາຍພີ່ນ້ອງ ຢູ່ໄທອະເນາະ. ນີ້ເລີຍນີ້ ຕົ້ມຂະໜົມກະຄ່ອນຂ້າງທີ່ຈະຫຼາຍ ເຮົາກະເລືອກເບິ່ງວ່າເຮົາຊິກິນອີ່ຫຍັງດີ ເພາະວ່າຂະໜົມມັນຫຼາຍ. ອັນນີ້ກະປະມານເທົ່າໃດນີ້ 20 ບາດພີ່ນ້ອງ ເປັນຂະໜົມປັງເນາະ ກະສາມາດແບບຮອງທ້ອງໄດ້ຍາມມື້ເຊົ້າແບບຊີ້ນະ. ພໍແບບວ່າກະເພາະເຮົາແບບມີຫຍັງໝົດແບບຊີ້ນະພີ່ນ້ອງ. ຖ້າເກີດວ່າເຮົາບໍ່ກິນ ເຮົາຊິເປັນກົດໄຫຼຍ້ອນ ເພາະວ່າເຮົາເຄີຍເປັນເນາະ. ໄດ້ຂອງແລ້ວເຮົາກະຊິໄປຈ່າຍເງິນພີ່ນ້ອງ. ລໍຄິວແປັບໜຶ່ງ ຕອນນີ້ເຮົາກະອອກມາຈາກເຊເວັ່ນແລ້ວ. ນີ້ເຮົາກະໄດ້ຂະໜົມສອງຖົງພີ່ນ້ອງ ຊື້ໄວ້ເພື່ອມື້ອື່ນເຊົ້າເນາະ ເຮົາກະບໍ່ຕ້ອງຊື້ມື້ອື່ນເຊົ້ານະ ແບບຕື່ນມາແລ້ວກະກິນເລີຍແບບຊີ້ນະພີ່ນ້ອງ. ເຮົາກະຊິໄປຫາບ່ອນນັ່ງກິນຂະໜົມກ່ອນ ແລ້ວກະຊິຕຽມໂຕແບບວ່າເຮັດງານ. ບາດນີ້ໃກ້ຊິຮອດເວລາເຮັດງານແລ້ວພີ່ນ້ອງ. ຕອນນີ້ກະເຂົ້າມາຮອດຮ້ານເປັນທີ່ຮຽບຮ້ອຍ ກ່ອນຊິເຮັດງານກະລົງເວລາກ່ອນພີ່ນ້ອງ. ແທ້ຈິງແລ້ວງານເຮົາກະເຂົ້າປະມານ 9 ໂມງ 9 ໂມງ 20 ກະໄດ້ພີ່ນ້ອງ ແລ້ວແຕ່. ແຕ່ສ່ວນເຮົາ ເຮົາຊິມາແບບວ່າກ່ອນເວລາເກືອບທຸກມື້ເນາະ. ບາງວັນກະ 8 ໂມງ 40 ບາງວັນກະ 8 ໂມງ 58 59 ບາງວັນກະ 9 ໂມງແບບຊີ້ເນາະ. ເພາະວ່າເຮົາມາກ່ອນເວລານີ້ ເຮົາມາຕຽມຂອງຕຽມຫຍັງແບບວ່າເພື່ອເປີດຮ້ານເປີດຫຍັງ ເຮົາກະແລ້ວແລ້ວພີ່ນ້ອງ ແບບຊີ້ນະ. ກໍປະມານນັ້ນແຫຼະພີ່ນ້ອງ. ຕອນນີ້ເຮົາກໍຊິເຂົ້າໄປໃນຄົວເນາະ ຕຽມຂອງຕຽມຫຍັງ. ນີ້ບັນຍາກາດໃນຄົວ ດຽວເປີດໄຟແປັບໜຶ່ງ. ນີ້ຄືບັນຍາກາດໃນຄົວພີ່ນ້ອງ ແລ້ວເຮົາກໍຊິຕຽມຂອງຕຽມຫຍັງເນາະ ເພາະວ່າເຮົາກິນນັ້ນກິນນີ້ລອງທ້ອງແລ້ວ ກໍໄດ້ເວລາເຮັດງານແລ້ວພີ່ນ້ອງ. ຕອນນີ້ກໍໄດ້ເວລາຊິ 9 ໂມງແລ້ວພີ່ນ້ອງ ກໍແບບວ່າມາຮອດຮ້ານເປັນທີ່ຮຽບຮ້ອຍເນາະ ແລ້ວກໍຊິໄດ້ທຳງານທຳຫຍັງພີ່ນ້ອງ. ນີ້ແຫຼະຊີວິດໃນເມືອງໃຫຍ່ພີ່ນ້ອງ ກໍຄືຢ່າງເຮົາເວົ້າເນາະວ່າ ເຮົາກໍຊິພະຍາຍາມແບບວ່າປະຢັດໃຫ້ໄດ້ຫຼາຍທີ່ສຸດພີ່ນ້ອງ ບໍ່ວ່າຊິເປັນແບບວ່າການຊື້ຂອງ ການຊື້ຢູ່ຊື້ກິນເນາະ. ເພາະວ່າຄືຢ່າງເຮົາເວົ້າວ່າ ຄ່າໃຊ້ຈ່າຍເຮົາກໍຄ່ອນຂ້າງທີ່ຈະຫຼາຍກວ່າຄົນອື່ນ. ອັນນີ້ເຮົາກໍບໍ່ຮູ້ເນາະ ບາງຄົນອາດຈະຄ່າໃຊ້ຈ່າຍຫຼາຍກວ່າເຮົາກໍມີ ແຕ່ວ່າມັນກໍແນ່ນອນແຫຼະເນາະ ຄວາມປະຢັດກໍເປັນສິ່ງທີ່ເຮົາຕ້ອງເຮັດພີ່ນ້ອງ ມາຫາເງິນເນາະ. ຖ້າເຮົາບໍ່ປະຢັດມັນກະບໍ່ມີເງິນເກັບ ບໍ່ມີເງິນສົ່ງກັບບ້ານແບບຊີ້ນະ. ຄລິບນີ້ກະບໍ່ຫຍັງຫຼາຍເນາະ ນີ້ຄືບັນຍາກາດໃນຄົວພີ່ນ້ອງ ກຳລັງຊິທຳງານແລ້ວບາດນີ້ເນາະ. ຈັ່ງໃດກໍຂອບຄຸນພີ່ນ້ອງທີ່ເຂົ້າມາເບິ່ງເນາະ ໄວ້ພໍ້ກັນຄລິບໜ້າເດີພີ່ນ້ອງ. ສະບາຍດີ ສະຫວັດດີຄັບ.